ສະບາຍດີທຸກຄົນ Welcome to day 18 ມື້ທີ 18 ແລ້ວເນາະ ສຳລັບ challenge ກະຊັບຫຸ່ນ 30 ວັນກັບໂຄຊນິດ. ມື້ນີ້ເຮົາຈະມາໂຟກັສໃສ່ chest ຫຼືວ່າໜ້າເອິກຂອງເຮົາ ແລ້ວກະ bicep ໜ້າແຂນຂອງເຮົາ ແລ້ວກະ core muscle ຫຼືວ່າແກນກາງລຳໂຕຂອງເຮົາເນາະ. ຕາມເຄີຍ ອາທິດນີ້ເຮົາອອກກຳລັງກາຍ 45 ວິ ພັກ 15 ວິ. ຄືກັນກັບມື້ຜ່ານໆມາເນາະ ເຮົາຈະເຮັດຄ້າຍໆກັບສິ່ງທີ່ເຮົາເຄີຍເຮັດຜ່ານມາອາທິດກ່ອນໜ້ານີ້ ແຕ່ເຮົາຈະເພີ່ມອີ່ຫຍັງເຂົ້າໄປໜ້ອຍໜຶ່ງ ເພື່ອໃຫ້ມັນມີຄວາມ challenge ມີຄວາມເຂັ້ມຂຸ້ນຂຶ້ນມາ. ເຮົາຈະມາເປີດດ້ວຍທ່າ chest press ເນາະ. ອາທິດແລ້ວນີ້ເຮົາແຄ່ຈັບ dumbbell ຂຶ້ນມາແບບນີ້ ແລ້ວວາງແຂນລົງແຕະກັບພື້ນ ແລ້ວ push ຂຶ້ນແມ່ນບໍ່? ອາທິດນີ້ໂຄຊຢາກໃຫ້ທຸກໆຄົນເກັງໜ້າທ້ອງ ແລ້ວຍົກກົ້ນຂຶ້ນມາພ້ອມ. ຫຼັງຈາກນັ້ນ ຫາຍໃຈເຂົ້າ ປະແຂນລົງແຕະພື້ນ ຫາຍໃຈອອກ ຍົກຂຶ້ນເນາະ. ເມື່ອພ້ອມແລ້ວ let's go. ຈັບ dumbbell ຂຶ້ນມາ ຍົກກົ້ນຂຶ້ນ. ຫາຍໃຈເຂົ້າ ອອກ push. Good. ໄປ almost there. ເກັງໜ້າທ້ອງມ້ຽນ ຍົກກົ້ນຂຶ້ນ ເກັງໜ້າທ້ອງ. ບາດສຸດທ້າຍ. ໂອເຄ ບາດນີ້ສຳລັບທ່າຕໍ່ໄປ ເຮົາຈະເປັນ single arm ເນາະ. ຍັງເປັນທ່າ chest press ຄືເກົ່າ ແຕ່ເຮົາຈະ alternate ຫຼືວ່າສະຫຼັບກັນຂຶ້ນໄປເນາະ. ຍົກກົ້ນຂຶ້ນມາ ມືໜຶ່ງຍັງຈັບ dumbbell ຂ້າງມ້ຽນ ແລ້ວປ່ອຍມືໜຶ່ງລົງ ແບບນີ້ເນາະ. ທ່າທີສອງ ພ້ອມແລ້ວ ໄປກັນເລີຍ. ຈັບ dumbbell ຂຶ້ນມາກ່ອນ ຍົກກົ້ນຂຶ້ນ ເອົາແຂນຂວາລົງມາແຕະພື້ນກ່ອນ ຍູ້ແຂນຂວາຂຶ້ນໄປຄືນ ແຂນຊ້າຍແຕະ ຂຶ້ນໄປຄືນ ຂວາແຕະ ຂຶ້ນໄປຄືນ ຊ້າຍແຕະ ຂຶ້ນ ຂໍ້ສອກແຕະພື້ນ ຂຶ້ນ ສອກແຕະພື້ນ ຂຶ້ນ. Good. ຫາຍໃຈເຂົ້າ ຫາຍໃຈອອກ push push ເຂົ້າ ອອກ push. ໂອເຄ ໄປຕໍ່ເລີຍ ເກັງໜ້າທ້ອງມ້ຽນ. Last one. ໂອເຄ ສຳລັບທ່າຕໍ່ໄປ ທ່າທີສາມ ຈະແມ່ນໜ້າແຂນເນາະ. ເຮົາຈະຄຸເຂົ່າໄວ້ແບບນີ້ ແລ້ວເຮົາຈະ bicep curl ຂຶ້ນ. ຫຼັງຈາກນັ້ນຈະຍູ້ແຂນໄປທາງໜ້າ ຂຶ້ນມາຄືນ bicep curl ຍູ້ແຂນ. ຖ້າສົມມຸດວ່າໃຜຮູ້ສຶກວ່າມັນໜັກຈົນເກີນໄປ ໂຕນີ້ສາມາດຈັບນ້ຳໜັກເບົາລົງໄດ້ເນາະ. ເມື່ອພ້ອມແລ້ວ let's go. Bicep curl ປ່ອຍແຂນລົງ ຍູ້ແຂນຂຶ້ນໄປທາງໜ້າ curl ປ່ອຍແຂນລົງ ຍູ້ແຂນໄປທາງໜ້າ ວາງແນບໂຕ curl ຂຶ້ນມາ ພັບແຂນຂຶ້ນ ຍືດແຂນໄປທາງໜ້າ ພັບແຂນຂຶ້ນ ຍືດແຂນໄປທາງໜ້າ ວາງແຂນແນບໂຕ ພັບແຂນ ພັບແຂນ ວາງແຂນລົງ ຍູ້ແຂນໄປທາງໜ້າ ພັບ. Good. Almost there ເນາະ 5 ວິສຸດທ້າຍ. ຍົກອີກບາດໜຶ່ງ ເທື່ອສຸດທ້າຍໃຫ້ໂຄຊ. ໂອເຄ ສວຍງາມ. ບາດນີ້ເຮົາຈະມາໂຟກັສໃສ່ core muscle ຂອງເຮົາເນາະ. ສຳລັບທ່າທຳອິດທີ່ຢາກໃຫ້ທຸກໆຄົນເຮັດສຳລັບ core muscle ຫັ້ນແມ່ນ ເຮົາຈະຈັບ dumbbell ອັນໜຶ່ງໄວ້ຈັ່ງຊີ້ເນາະ ວາງມືໄວ້ເທິງຫົວຂອງເຮົາ ແຕ່ບໍ່ໃຫ້ມັນແຕະພື້ນໄປຈັ່ງຊີ້ເດີ ຍັງເກັງມືໄວ້ຢູ່. ຫຼັງຈາກນັ້ນລຸກຂຶ້ນມາ ພະຍາຍາມໃຫ້ຫຼັງຂອງເຮົາໂຕນີ້ເນາະ ຊິດກັບພື້ນໄວ້ຕະຫຼອດເວລາເດີ ເພາະວ່າບໍ່ໃຫ້ຫຼັງກົ່ງຂຶ້ນມາແບບນີ້ເນາະ ດຽວຊິເຈັບຫຼັງຂອງເຮົາເນາະ. ຫຼັງຊິດກັບພື້ນໄວ້ຕະຫຼອດເວລາ ແລ້ວລະຈຶ່ງ lift control ເວລາລົງ ຂຶ້ນມາຄືນ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. ໂອເຄ ເມື່ອພ້ອມແລ້ວ ເຮົາມາໄປກັນເລີຍ 45 ວິ. ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈອອກ ຫາຍໃຈເຂົ້າ ຫຼັງຈຸພື້ນຕະຫຼອດ ຫາຍໃຈອອກ. ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. That's it ສຳລັບທ່ານີ້. ບາດນີ້ມາເປັນທ່າສຸດທ້າຍເນາະ. ຈະວາງມືໄວ້ຢູ່ກົ້ນ ຢຽດຂາຂຶ້ນຊື່. ຫຼັງຈາກນັ້ນ ຍົກໂຕຂຶ້ນມາ ວາງຂາລົງມາໜ້ອຍໜຶ່ງ. ທ່ານີ້ເຮົາຈະໂຮນໄວ້ຊື່ໆເນາະ ຈະບໍ່ເຮັດຫຍັງ ຄ້າງໄວ້ຊື່ໆ 45 ວິ. ສາມ ສອງ ໜຶ່ງ ໄປ. ຖ້າໃຜບໍ່ໄຫວ ສາມາດງໍຫົວເຂົ່າຈັ່ງຊີ້ໄດ້ເດີ້. ຖ້າໃຜໄຫວ ຍືດອອກ. ຖ້າໃຜເຈັບຄໍ ນອນໄປກັບພື້ນໄດ້ເນາະ. ສະນັ້ນ ຫາຈຸດທີ່ຍັງ challenge ສຳລັບເຮົາ ແຕ່ບໍ່ເຮັດໃຫ້ຕົວເອງເຈັບໂຕເນາະ. ໃຜສົມມຸດວ່າຢຽດບໍ່ໄດ້ຕ່ຳຂະໜາດນີ້ ກໍຍົກແຂນຂາຂຶ້ນມາໜ້ອຍໜຶ່ງ. ແຕ່ຖ້າສົມມຸດວ່າໃຜຍັງນີ້ຍັງໄຫວ ສາມາດລົງຕ່ຳມາໄດ້ອີກ. ສາມາດລົງຕ່ຳອີກ. ແຮ່ງຕ່ຳເທົ່າໃດ ກ້າມເນື້ອທ້ອງຂອງເຮົາແຮ່ງໄດ້ເຮັດວຽກເທົ່ານັ້ນເນາະ. 10 ວິສຸດທ້າຍ. ພະຍາຍາມຫາຍໃຈເຂົ້າແທນໜ້າເອິກຂອງເຮົາເນາະ ບໍ່ຫາຍໃຈເຂົ້າທ້ອງ. ໂອເຄ. And that's it for day 18. ຢ່າລືມວ່າ ການທີ່ເຮົາຢາກຫຸ່ນດີ ຢາກລີນລົງ ຢາກເພີ່ມກ້າມເນື້ອ ການກິນສຳຄັນທີ່ສຸດ. ຢ່າເບິ່ງຂ້າມການກິນເດັດຂາດເນາະ. ຖ້າຢາກໃຫ້ການອອກກຳລັງກາຍຂອງເຮົາມີປະສິດທິພາບຫຼາຍຂຶ້ນ ແລະກະເຫັນຜົນຫຼາຍຂຶ້ນ ເບິ່ງອາຫານຂອງເຮົານຳ. ແລ້ວກໍຢ່າລືມເຮັດໃຫ້ມັນຄົບສາມເຊັດເນາະ. ອັນນີ້ຫາວ່າເຊັດດຽວ. See you tomorrow. ເຈີກັນມື້ອື່ນເດີ້.